ສານຂ້ອງປອກຫ້າ ເລີ່ມຕົ້ນກໍ່ກົ້ນແບບລາຍສອງ ລາຍສອງທຳມະດາເນາະ ຂ້າມສອງລອດສອງ ຂ້າມສອງລອດສອງ ກໍ່ລາຍສອງໄດ້ພໍປະມານສ່ຳນີ້ແລ້ວກໍໃສ່ໄມ້ຂັດກົ້ນ ໃສ່ໄມ້ຂັດກົ້ນແລ້ວກໍເລີ່ມສານເລີຍ. ເລີ່ມສານຄັ້ງແລກ ສານແບບລາຍຂັດ ເອົາຕອກສານສອງເສັ້ນ ສານເປັນລາຍຂັດ ສານເປັນລາຍຂັດໃຫ້ມັນຂຶ້ນມາປະມານ 5 ເຊັນ ແລ້ວເຮົາຈຶ່ງຄ່ອຍສານປອກຫ້າ. ຂັ້ນຕອນນີ້ເຮົາສານເປັນລາຍຂັດຊະກ່ອນ ສານເປັນລາຍຂັດຕ້ອງຈັດໃຫ້ມັນແຈບເນາະ ນີ້ໄດ້ປະມານນີ້. ຫຼັງຈາກນີ້ເຮົາໄດ້ຕອກກົມຫ້າເສັ້ນ ເອົາມາສຽບລົງໄປໃນຫວ່າງ ບ່າຫວ່າງ ຫຼືວ່າບ່າຊ່ອງ ບ່າຊ່ອງກໍສຽບ ແລ້ວເຮົາກໍເອົາຕອກເສັ້ນຢູ່ຫຼັງໝູ່ນີ້ ຂ້າມສາມລອດສອງເຂົ້າໄປທາງເທິງ ເສັ້ນຢູ່ຫຼັງສຸດນີ້ຂ້າມສາມລອດສາມ ບໍ່ແມ່ນ ຂ້າມສາມລອດສອງໄປທາງເທິງ ມັນຈະໄປເປັນຕົວກາງ ແລ້ວເຮົາກໍເອົາຂ້າມສາມລອດສອງໄປທາງລຸ່ມ ແລ້ວກັບມາເອົາຕົວຢູ່ຫຼັງນີ້ອີກ ຂ້າມສາມລອດສອງໄປທາງເທິງ ໃນເມື່ອໄປທາງເທິງແລ້ວມັນຈະເປັນຕົວກາງ ແລ້ວກໍເອົາຂ້າມສາມລອດສອງເຂົ້າໄປທາງລຸ່ມເນາະ ແລ້ວກໍມາເອົາຕົວຢູ່ຫຼັງໄປອີກ ເຮັດແບບນັ້ນໄປຕະຫຼອດເນາະ ເຮັດແບບນັ້ນໄປຕະຫຼອດ. ອັນນີ້ແມ່ນໄຜປອກຫ້າ ມາຮອດຂັ້ນຕອນນີ້ເຮົາຢຸດໄຜປອກຫ້າ ເຮົາມາໄຜປອກສາມເນາະ ຫັກຕອກອອກ ເອົາຈົ່ງໄວ້ສາມເສັ້ນ ເຮົາມາໄຜປອກສາມນີ້ ອັນນີ້ແມ່ນຂ້າມສາມລອດສາມເນາະ. ອັນນີ້ແມ່ນມ້ວນທ້າຍ ມ້ວນທ້າຍແລ້ວກໍມາຂອບ ຂອບປາກ ແລ້ວກໍເຮັດຕີນຂ້ອງ ເຮັດຕີນຂ້ອງ ເຮັດຫູຂ້ອງ ແລ້ວກໍມາຖັກຈູງນາງໃສ່ຂ້າງນີ້ເນາະ ຖັກຈູງນາງໃສ່ທາງຂ້າງ ແລ້ວເຮົາກໍສານງ່າມໃສ່ສຳເລັດ.